ຂ້າພະເຈົ້າຊື່ທ້າວ ບຸນທັນ ສຸວັນນະວົງເນາະ ເປັນຜູ້ອຳນວຍການບໍລິສັດທ່ອງທ່ຽວ TCK Amazing Tour ເຈົ້າ. ສ່ວນຫຼາຍເພິ່ນຈະເລືອກແຕ່ກິດຈະກຳທີ່ວ່າ ດຽວນີ້ເຮົາກໍມີຫຼາຍກິດຈະກຳຢູ່ ກໍມີກິດຈະກຳທີ່ວ່າຮອດໆ ກໍຄືຂີ່ລົດບັກກີ້ນີ້ເນາະ ແລ້ວກະຂີ່ສະລິງນີ້ ແລ້ວກະຄາຍັກຄິງນີ້ ອັນນີ້ກໍຄືກິດຈະກຳຮອດຂອງຢູ່ວັງວຽງເຮົານີ້. ແຕ່ການບໍລິການຂອງບໍລິສັດເຮົາມັນມີຢູ່ຫົກກິດຈະກຳເຈົ້າ ກໍຊິມີທູບິງ ແລ້ວກໍຊິມີນອນຈັດ ນອນແຄມປິງເນາະ ນອນເຕັນເນາະ ສະເພາະລະດູຝົນ ລະດູຍາມໜາວ ແລ້ວກະເຮືອຣາຟຕິງ ກໍອາດຈະເປັນເດືອນໜ້າ ລະດູ ເດືອນທີ່ວ່ານ້ຳມັນຂຶ້ນສູງ ເດືອນ 10 ເຈົ້າ ມາໄດ້ເລີຍເຈົ້າ. ກະຍ່າງປ່າ ລະດູໜາວຄືກັນ ແລ້ວກະປີນຜາເຈົ້າ. ປີນຜານີ້ກະສ່ວນຫຼາຍແມ່ນຈະເປັນລະດູໜາວ ວິດລະດູຝົນເຈົ້າ. ເປັນກິດຈະກຳທີ່ຄ່ອນຂ້າງທ້າທາຍ ແຕ່ກະມ່ວນ ແລ້ວກະທຸກຄົນເຮັດໄດ້. ຫຼັກໆກໍຄືກິດຈະກຳທີ່ຮອດທີ່ສຸດຂອງວັງວຽງເຮົາຕອນນີ້ກໍຄືການຂີ່ສະລິງເຈົ້າ ການຂີ່ສະລິງເນາະ. ການຂີ່ສະລິງນີ້ມັນຈະໄດ້ເຫັນວິວ ຫຼືວ່າທຳມະຊາດຈາກມຸມທີ່ສູງເນາະ ມຸມທີ່ສູງຈະໄດ້ເຫັນທຳມະຊາດ ແລ້ວກະຈະໄດ້ເຫັນການນຳໃຊ້ຊັບພະຍາກອນທຳມະຊາດຕົ້ນໄມ້ນີ້ເຂົ້າມາສູ່ການເຮັດກິດຈະກຳການນຳທ່ຽວສະລິງນີ້ເຈົ້າ ເຈົ້າ. ແລ້ວກະຈາກຂີ່ສະລິງນີ້ແລ້ວ ເຮົາກະອາດຈະເປັນຕໍ່ເນື່ອງເລີຍ ຈະມີການລ່ອງເຮືອກາຍັກຕໍ່ເຈົ້າ. ລ່ອງເຮືອກາຍັກນີ້ກະສັກປະມານຢູ່ 2 ຊົ່ວໂມງເຈົ້າ ໄລຍະທາງກະປະມານຢູ່ 10 ກິໂລແມັດເຈົ້າ. ເຈົ້າ ການລ່ອງເຮືອກາຍັກນີ້ເຈົ້າຈະໄດ້ເຫັນ ຫຼັກໆກໍຄືທຳມະຊາດຈາກແມ່ນ້ຳຊອງ ຈາກຕອນທາງເໜືອລົງມາ ເຈົ້າຈະໄດ້ເຫັນຜາທີ່ມັນລຽງລາຍກັນເຈົ້າ. ຜາທີ່ມັນຈະບໍ່ຕໍ່ເນື່ອງ ມັນຈະລຽງລາຍ ມັນຈະເປັນຕໍ່ເນື່ອງ ແຕ່ວ່າເປັນຄົນລະຜາ. ແລ້ວກໍຈະໄດ້ເຫັນວິຖີຊີວິດຂອງຊາວເມືອງວຽງທີ່ໄດ້ອາໄສແມ່ນ້ຳຊອງເຈົ້າ. ແລ້ວຈາກການລ່ອງເຮືອກາຍັກນີ້ແລ້ວ ເຮົາຈະໄປນັ່ງລົດບັກກີ້. ບັກກີ້ນີ້ເຮົາຈັດເປັນທົວລິງ ເປັນທົວລິງໄປຍາວປະມານ 45 ກິໂລແມັດເຈົ້າ. ກໍຄືເຮົາໃຊ້ເສັ້ນທາງວິບາກ ຫຼືວ່າເສັ້ນທາງທີ່ເຮົາກຳນົດໄວ້ໃນແຜນຂອງເຮົາ ຈະມີການຕໍ່ເນື່ອງໄປສູ່ຖ້ຳພູຄຳ 3 ກັບຖ້ຳພູຄຳ 1 ເຈົ້າ. ທຸກສິ່ງຢ່າງນີ້ກະຖືວ່າເປັນໂປຣແກຣມທີ່ວ່າໄຮໄລຢູ່ບໍລິສັດເຮົານີ້ ກະຖືວ່າຮອດທີ່ສຸດລະເຈົ້າ. ສະບາຍດີ, ຕອນນີ້ຢູ່ກັບເມລີພາທ່ຽວເນາະ, ເຊິ່ງວ່າຕອນນີ້ທຸກຄົນພໍຈະເດົາກັນອອກແລ້ວແມ່ນບໍ່ວ່າຂ້າພະເຈົ້ານີ້ຢູ່ສະຖານທີ່ໃດ? ແມ່ນແລ້ວເນາະ, ຂ້າພະເຈົ້າຢູ່ທີ່ວັງວຽງນັ້ນເອງ, ເຊິ່ງວ່າຕອນນີ້ຢູ່ກັບບໍລິສັດ TCK ບໍລິສັດນຳທ່ຽວນັ້ນເອງ, ເຊິ່ງວ່າຕອນນີ້ກິດຈະກຳທຳອິດຂອງພວກເຮົາກໍຄືມາຂີ່ສະລິງນັ້ນເອງເນາະ, ເຊິ່ງວ່າຈະເປັນແນວໃດນັ້ນ ໄປຕິດຕາມຮັບຊົມພ້ອມໆກັນເລີຍ.